ວັນທີ 11 ມີນາ ປີ 2026 ນີ້, ສະຫະພັນແມ່ຍິງກອງບັນຊາການທະຫານແຂວງຈຳປາສັກ ໄດ້ຈັດພິທີປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ ໂດຍການເປັນປະທານຂອງສະຫາຍພັນເອກ ພູເວີນ ສູນີວົງ ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຈຳປາສັກ, ມີສະຫາຍພັນໂທ ນາງ ສີຫາ ກັນຍາວົງ ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຫົວໜ້າພະແນກສະຫະພັນແມ່ຍິງກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກຄະນະບັນຊາອົງການຫ້າຫ້ອງ ພ້ອມດ້ວຍສະຫະພັນແມ່ຍິງຫ້າຫ້ອງ, ກົມກອງອ້ອມຂ້າງເຂົ້າຮ່ວມ. ໂອກາດນີ້, ສະຫາຍພັນເອກ ພູເວີນ ສູນີວົງ ໄດ້ທົບທວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງວັນແມ່ຍິງສາກົນແມ່ນໄດ້ກຳເນີດເກີດຂຶ້ນທ່າມກາງສະພາບເສດຖະກິດຂອງພວກສັກດີນາ ແລະ ນາຍທຶນຂະຫຍາຍຕົວ. ເມື່ອໂຮງຈັກໂຮງງານ, ອຸດສາຫະກຳຂອງນາຍທຶນຂະຫຍາຍຕົວ, ແມ່ນໄດ້ສ້າງຄວາມຮັ່ງມີໃຫ້ແກ່ພວກເຂົາ, ແຕ່ຊ້ຳພັດເພີ່ມຄວາມລຳບາກໃຫ້ກັບຊາວຜູ້ອອກແຮງງານ, ໂດຍສະເພາະກຳມະກອນເພດຍິງ ແມ່ນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າແຮງງານຕ່ຳ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ນອກຈາກນັ້ນ, ແມ່ຍິງຍັງໄດ້ຖືກດູຖູກໝິ່ນປະໝາດ, ຖືກຖືເປັນສິນຄ້າ, ຖືກທຸບຕີ, ຂົ່ມຂືນກະທຳຊຳເລົາ ແລະ ຖືກໄລ່ອອກຈາກວຽກ ໃນເວລາຖືພາ, ເກີດລູກ ຫຼື ເຈັບເປັນ, ບໍ່ໄດ້ຮັບການປິ່ນປົວ ແລະ ບໍ່ໄດ້ຮັບການເອົາໃຈໃສ່ເບິ່ງແຍງດູແລຈາກສັງຄົມ. ຕໍ່ໜ້າສະພາບການດັ່ງກ່າວ, ກຳມະກອນແມ່ຍິງຮູ້ສຶກຄຽດແຄ້ນ, ຈຶ່ງໄດ້ສາມັກຄີກັນລຸກຮືຂຶ້ນ ສູ້ທວງໃຫ້ນາຍທຶນຕ້ອງແກ້ໄຂຊີວິດການເປັນຢູ່ໃຫ້ແມ່ຍິງ, ທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ແລະ ການຮັບສະໝັກເລືອກຕັ້ງ. ມາຮອດປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີດຽວກັນນີ້, ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດ ໄດ້ຈັດຂຶ້ນຢູ່ໂກເປນຮາກ, ນະຄອນຫຼວງຂອງປະເທດເດນມາກ. ກອງປະຊຸມໄດ້ຮັບຟັງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ, ເຊິ່ງວັນດັ່ງກ່າວແມ່ນເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການຂອງແມ່ຍິງສາກົນ. ດັ່ງນັ້ນ, ມາຮອດວັນທີ 8 ມີນາຂອງທຸກໆປີ, ອົງການຈັດຕັ້ງສະຫະພັນແມ່ຍິງແຕ່ລະຂັ້ນ ກໍໄດ້ພ້ອມກັນຈັດຕັ້ງສະເຫຼີມສະຫຼອງ ເພື່ອລະນຶກເຖິງແມ່ຍິງຜູ້ທີ່ມີຄຸນງາມຄວາມດີ, ກ້າຫານລຸກຮືຂຶ້ນຍາດເອົາສິດຂອງຕົນ. ເວົ້າລວມ, ເວົ້າສະເພາະແມ່ນແມ່ຍິງໃນເມື່ອກ່ອນ ທີ່ໄດ້ຄຽງບ່າຄຽງໄຫຼ່ກັບເພດຊາຍ ຕໍ່ສູ້ກູ້ຊາດ, ເຊິ່ງສະແດງໃຫ້ເຫັນຄວາມອົດທົນກ້າຫານ, ມີນ້ຳໃຈຮັກເຊື້ອແພງຊາດ, ຕໍ່ສູ້ຍາດເອົາເອກະລາດມາໃຫ້ປວງຊົນລາວບັນດາເຜົ່າ ໃນໄລຍະສ້າງສາພັດທະນາປະເທດຊາດ. ໃນປັດຈຸບັນແມ່ຍິງລາວແມ່ນໄດ້ຮັບສິດໃນຫຼາຍດ້ານ, ປະກອບສ່ວນໃນທຸກຂົງເຂດວຽກງານ, ຄຽງຄູ່ກັບເພດຊາຍ, ບໍ່ວ່າຈະຢູ່ໃນໂຮງຈັກໂຮງງານ, ເປັນພະນັກງານລັດຖະກອນ, ເອກະຊົນ, ນັບມື້ພົ້ນເດັ່ນ, ເປັນຕົ້ນຫຼາຍທ່ານຫຼາຍສະຫາຍໄດ້ຮັບເລືອກຕັ້ງເຂົ້າເປັນສະມາຊິກສະພາແຫ່ງຊາດ, ສະມາຊິກປະຊາຊົນແຂວງ ແລະ ຮັບເລືອກຕັ້ງເປັນກຳມະການຂັ້ນຕ່າງໆ, ນັບແຕ່ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ. ນີ້ແມ່ນຍົກໃຫ້ເຫັນໝາກຜົນຜົນງານ, ສິດ, ໜ້າທີ່, ຄວາມຮູ້ຄວາມສາມາດ ແລະ ຄວາມເປັນແບບຢ່າງທີ່ດີຂອງແມ່ຍິງລາວໃນທົ່ວປະເທດ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງສະຫະພັນແມ່ຍິງແຂວງຈຳປາສັກ ວ່າດ້ວຍການຢັ້ງຢືນສະຫະພັນແມ່ຍິງຮາກຖານທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ. ໃນນີ້ປະທານສະຫະພັນແມ່ຍິງແຂວງຕົກລົງມອບໃບຢັ້ງຢືນ 3 ດີ ໃຫ້ໜ່ວຍສະຫະພັນແມ່ຍິງຮາກຖານ ກອງບັນຊາການທະຫານແຂວງຈຳປາສັກຈຳນວນ 20 ໜ່ວຍ.